ບາຍດີນ້ອງເນາະ ອີກເທື່ອໜຶ່ງເນາະ. ມື້ນີ້ເປັນທຣິບອີກທຣິບໜຶ່ງທີ່ອອກໝາຍມາຕອນບ່າຍເລີຍ. ຕອນນີ້ກໍປະມານ 2 ໂມງເນາະ ເພາະວ່າຊ່ວງວ່າຊິ ເປົ້າໝາຍກໍຄືວ່າຊິໄປຕຶກຊ່ວງແລງແຫຼະເນາະ ເພາະວ່າຊ່ວງແລງນີ້ປາມັນກິນຄ່ອນຂ້າງກິນດີກວ່າຕອນບ່າຍເນາະ. ພໍດີເຮົາເດີນທາງໄປຮອດໝາຍນີ້ກໍຊິໃຊ້ເວລາຢູ່ປະມານ 40 ນາທີເນາະ ຊິໄປທາງຫຼັກ 38 ຫຼັກ 38 ເນາະ ລົງທາງໃຕ້ເດີ. ແລ້ວລໍຕິດຕາມເບິ່ງວ່າຊິໄດ້ປາບໍ່ ເພາະວ່າໝາຍນີ້ໄປແຕ່ 2 ເດືອນຫຼັງ 2 ເດືອນແລ້ວຫັ້ນເນາະ ໄປແຕ່ 2 ເດືອນແລ້ວ ບໍ່ຮູ້ວ່ານ້ຳມັນຊິເປັນຈັ່ງໃດ. ມາຄົນດຽວມື້ນີ້ ອອກມາຄົນດຽວ. ໂອເຄ ຕິດຕາມເບິ່ງວ່າຊິມີຜົນງານຈັກໂຕເນາະ. ເຫຍື່ອຕົກມັນກັດເລີຍເວີຍ. ນີ້ ຕົກໃຈ. ໂອ້ຍ ມີປາອີກ ກັດແລ້ວ ຂຶ້ນງ່າໄມ້. ບໍ່ເຫຼືອແລ້ວບັດນີ້ນະ. ໂອ້ ໂຕໃຫຍ່. V2 ສີດຳ ເຂົ້າເຕັມເລີຍເນາະ. ເຂົ້າເຕັມໆຄໍເລີຍ. ໂອເຄ ໄລ່ກັດຫຼາຍເທື່ອແລ້ວ. ນີ້ສຸດຍອດ. ແຖວນີ້ ເຂດນີ້ເຫັນເຂົາວ່າມັນຄົນຊັອດຫຼາຍ ຄ່ອນຂ້າງຕີຍາກແດ່ ເພາະວ່າປາມັນຢູ່ໃນປ່າພຸ້ນເນາະ. ໂອເຄ ໂຕສີຂາວໆນະ. ໂອເຄ ຕິດຕາມໂຕຕໍ່ໄປເນາະ.